ຂຶ້ນມາກໍປະມານ 11 12 ຊົ່ວໂມງ. ກໍບໍ່ຢາກເວົ້າຫຍັງຫຼາຍ ແຕ່ຂໍຂອບອົກຂອບໃຈ ແລະກໍພູມໃຈທີ່ມີໜ້າມາຮ່ວມໃຫ້ກຽດ ເພື່ອສະຫຼອງລຸ້ນ 9860 ໃນວາລະທີ່ນີ້. ຂໍຂອບໃຈ. ຂໍຂອບໃຈທ່ານ ລີ ກຸສະໂຍ ຜູ້ຕາງໜ້າລັດມາຊາຈູເຊັດ. ຕໍ່ໄປ ຜູ້ຂ້າຂໍເຊີນທ່ານ ສິດທິ ອິນທິວົງ ຜູ້ຕາງໜ້າລັດອາຣິໂຊນາ ຂໍຂຶ້ນມາສະແດງຕົວໃຫ້ທ່ານພີ່ນ້ອງເຮົາໄດ້ເຫັນ ແລະກະກ່າວຄຳອອກຄວາມຄິດເຫັນເລັກໆນ້ອຍໆ ຂໍເຊີນ. ສິດທິຢູ່ໃສເນາະ ສິດທິເນາະ? ໂອເຄ ຊັ້ນຂໍໃຫ້ມາສະເໜີຕົວຕາມຫຼັງເດີ ຄັນຖ້າວ່າຍັງຊັກຊ້າ. ອ້າວ ຂໍເຊີນສະຖານີໂບ. ໂລ ຂໍຮຽນທ່ານປະທານ ນັບຖືພໍ່ແມ່ອ້າຍນ້ອງໝູ່ຄູ່ທີ່ຮັກແພງ. ຜູ້ຂ້າມາແຕ່ລັດອາຣິໂຊນາ ເມືອງທູຊານ ມານຳກັນສາມຄົນ. ຜູ້ຂ້າເອງກໍມີຄວາມຮູ້ສຶກຍິນດີ ທີ່ໄດ້ມາເຫັນໝູ່ຄູ່ຮັກແພງທີ່ຮ່ວມງານ. ຂໍໃຫ້ຄວາມຫວັງທຸກຄົນຈົ່ງມີເກີດຂຶ້ນໃນພາຍໃນຂ້າງໜ້າ. ຂໍຂອບໃຈ. ຂໍຂອບໃຈທ່ານ ສິດທິ ອິນທິວົງ ລັດອາຣິໂຊນາ. ຕໍ່ໄປ ຜູ້ຂ້າຂໍເຊີນທ່ານ ໜູດີ ບຸນປັນຍາ ຜູ້ຕາງໜ້າລັດຮາວາຍ. ຂໍເຊີນ. ກ່ອນອື່ນໝົດ ຂ້າພະເຈົ້າຂໍຮຽນທ່ານປະທານຂອງແລ ປະທານສູງສຸດຂອງແຜ່ນດິນລາວລ້ານຊ້າງ, ຂໍຮຽນທ່ານພໍ່ແມ່ພີ່ນ້ອງທີ່ຮັກນັບຖືທັງຫຼາຍທີ່ເຂົ້າມາຮ່ວມໃນວັນນີ້. ຂ້າພະເຈົ້າ ໜູດີ ບຸນປັນຍາ ໃນນາມຫົວໜ້າໜ່ວຍຂອງໜ່ວຍຮາວາຍ. ສຳລັບໜ່ວຍຮາວາຍມາປີນີ້ນຳກັນດ້ວຍກັນ 10 ຄົນ ແລະ ຂ້າພະເຈົ້າມີຄວາມຍິນດີໄດ້ມາຮ່ວມ ແລະ ມີຄວາມພາກພູມໃຈທີ່ໄດ້ມາຮ່ວມໃນງານ 9860 ປີ 1997 ນີ້. ຂໍຂອບໃຈ. ຂອບໃຈທ່ານ ໜູດີ ບຸນປັນຍາ ຜູ້ຕາງໜ້າລັດຮາວາຍ. ຕໍ່ໄປ ຜູ້ຂ້າຂໍເຊີນທ່ານ ບຸນໂຮມ ສິງຫາລາດ ຜູ້ຕາງໜ້າລັດເນວາດາ. ບໍ່ ຜູ້ຍ່າງມານີ້ກໍແມ່ນ ແມ່ນລະເປັນນຳບໍ່? ຂໍເຊີນ. ຂໍຮຽນທ່ານປະທານ ພໍ່ແຜ່ນດິນດາວລ້ານຊ້າງ, ຂ້າພະເຈົ້າໃນນາມ ບຸນໂຮມ ສິງຫາລາດ ຊຶ່ງເດີນທາງມາຈາກເນວາດາ ລາສເວກັສ ແລະ ຂໍນັບຖືໝູ່ຄູ່ມິດສະຫາຍ ພໍ່ ແລະ ແມ່ ປ້າລຸງທຸກໆທ່ານທີ່ມີໜ້າມາຮ່ວມໃນງານ 9860. ຂ້າພະເຈົ້າພາກພູມໃຈຫຼາຍທີ່ສຸດທີ່ໄດ້ເຫັນພໍ່ ແລະ ແມ່ທຸກທ່ານທີ່ມີຄວາມເບີກບານ ແລະ ກະພ້ອມພຽງກັນເຮັດວຽກເຮັດງານທຸກສິ່ງທຸກຢ່າງ ເພື່ອໃຫ້ວຽກງານກ້າວໜ້າຕໍ່ໄປ. ສະນັ້ນ ໃນມື້ນີ້ ຂ້າພະເຈົ້າຂໍອວຍພອນໃຫ້ທຸກທ່ານ ແລະ ພໍ່ແຜ່ນດິນດາວລ້ານຊ້າງ ຈົ່ງມີສຸຂະພາບເຂັ້ມແຂງ ແລະ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງສົມ. ຂໍຂອບໃຈ. ຂໍຂອບໃຈທ່ານ ບຸນໂຮມ ສິງຫາລາດ ຜູ້ຕາງໜ້າລັດເນວາດາ. ຕໍ່ໄປ ຜູ້ຂ້າຂໍເຊີນທ່ານ ຄຳພຸດ ຈັນດາວົງ ຜູ້ຕາງໜ້າລັດເພນຊິນເວເນຍ. ຂໍຮຽນທ່ານພໍ່ແຜ່ນດິນດາວລ້ານຊ້າງ, ຂໍຮຽນຄະນະຈັດຕັ້ງ, ຜູ້ຂ້າຂໍອະນຸຍາດຕາງໜ້າໃຫ້ສະມາຊິກ ຄປຫປລ ລັດເພນຊິນເວເນຍ. ໃນໂອກາດນີ້ ຜູ້ຂ້າຂໍສະແດງຄວາມປຶ້ມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ພົບພໍ້ມາກໜ້າຫຼາຍຕາ ຊົນຊາດອ້າຍດາວລ້ານຊ້າງ ທີ່ໄດ້ເດີນຕາມເສັ້ນທາງມັດຊິມາປະຕິປະທາຂອງພະສຳມາສຳພຸດທະເຈົ້າ. ຜູ້ຂ້າຂໍວິງວອນເອົາສິ່ງສັກສິດທັງຫຼາຍໃນມະຫາຈັກກະວານນີ້ ຈົ່ງມາຊ່ວຍຊູຍູ້ໜູນໃຫ້ພໍ່ແຜ່ນດິນອ້າຍດາວລ້ານຊ້າງ ແລະ ຊົນຊາດອ້າຍດາວທັງໝົດ ຈົ່ງໄດ້ຮັບໄຊຊະນະອັນສົມບູນ ນະ ບັດນີ້ໃນທົ່ວຈັກກະວານນີ້ດ້ວຍເຖີດ. ຂໍຊົມເຊີຍ. ຂໍຂອບໃຈທ່ານ ຄຳພຸດ ຈິນດາວົງ ຜູ້ຕາງໜ້າລັດເພນຊິນເວເນຍ. ຕໍ່ໄປ ຜູ້ຂ້າຂໍເຊີນທ່ານ ບຸນຍົງ ຈັນສົມບັດ ຜູ້ຕາງໜ້າລັດນອດແຄໂຣໄລນາ. ຮຽນທ່ານກອງແລ ພໍ່ແຜ່ນດິນ ພໍ່ປະຊາຊົນລາວລ້ານຊ້າງ ນັບຖື ແລະ ຮັກແພງທ່ານທີ່ມີກຽດ ໄດ້ມາຮ່ວມໃນງານ 9860 ຄົບຮອບ 37 ປີ. ຂ້າພະເຈົ້າກໍບໍ່ມີສິ່ງໃດ ຂໍຂອບອົກຂອບໃຈນຳທ່ານທີ່ມາຮ່ວມ ແລະ ນັບຖືຮັກແພງທ່ານທັງຫຼາຍທີ່ມາຮ່ວມມື້ນີ້ ແລະ ກໍນອກຈາກນີ້ ຂໍອວຍພອນໃຫ້ທ່ານກອງແລ ພໍ່ແຜ່ນດິນ ພໍ່ປະຊາຊົນລາວລ້ານຊ້າງ ຈົ່ງມີອາຍຸ ວັນນະ ສຸຂາ ໝັ້ນຍືນ ແລະ ຕະຫຼອດທັງທ່ານຜູ້ມີກຽດທີ່ມາຮ່ວມມື້ນີ້. ຂ້າພະເຈົ້າກໍບໍ່ມີໃຜ ໃນນາມຂ້າພະເຈົ້າ ບຸນຍົງ ແກ່ນສົມບັດ ຕາງໜ້າສະມາຊິກພັກລາວເປັນກາງ ຈາກນອດຄາໂຣໄລນາ. ນອກຈາກນີ້ ຂໍຂອບອົກຂອບໃຈນຳທ່ານຜູ້ມີກຽດທັງຫຼາຍ. ຂໍຂອບໃຈ. ຂໍຂອບໃຈທ່ານບຸນຍົງ ແກ່ນສົມບັດ ຜູ້ຕາງໜ້າລັດນອດຄາໂຣໄລນາ. ຕໍ່ໄປຜູ້ຂ້າຂໍເຊີນທ່ານບຸນພັດ ລັດສະໝີ ຜູ້ຕາງໜ້າລັດຈໍເຈຍ. ຂໍສະແດງຄວາມເຄົາລົບ ແລະ ນັບຖືຢ່າງສູງຕໍ່ຍາພໍ່ປະທານກອງແລ ພໍ່ແຜ່ນດິນ ພໍ່ປະຊາຊົນລາວລ້ານຊ້າງ. ຂໍສະແດງຄວາມນັບຖືຮັກແພງຄະນະປະທານ ຄະນະກຳມະການຈັດຕັ້ງທຸກທ່ານ. ຂ້ານ້ອຍ ທ້າວບຸນພັດ ລັດສະໝີ ຂໍຕາງໜ້າໃຫ້ສະມາຊິກຈາກເມືອງອາດແລນຕາ ລັດຈໍເຈຍ ແລະ ມື້ນີ້ຂ້ານ້ອຍມີຄວາມຮູ້ສຶກດີໃຈທີ່ໄດ້ເຂົ້າມາຮ່ວມໃນວັນກຳເນີດການປະຕິວັດ 9860 ຄົບຮອບ 37 ປີ. ສະນັ້ນ ຂໍໃຫ້ວັນປະຕິວັດນີ້ຈົ່ງໝັ້ນຍືນ, ຊຶ່ງໂດຍການນຳຂອງຍາພໍ່ແຜ່ນດິນ ພໍ່ປະຊາຊົນລາວລ້ານຊ້າງ ພ້ອມດ້ວຍສະມາຊິກທຸກຄົນ ໃນທີ່ໂອກາດ. ຂອບໃຈ. ຂໍຂອບໃຈທ່ານບຸນພັດ ລັດສະໝີ ຜູ້ຕາງໜ້າລັດຈໍເຈຍ. ຂ້າພະເຈົ້າຂໍປະຊາສຳພັນເທື່ອໜຶ່ງ, ຖ້າວ່າສະມາຊິກເຮົາທ່ານໃດຍັງບໍ່ທັນໄດ້ມີຊື່ຢູ່ໃນລິສໂຕນີ້ ຫຼືວ່າໃນບັນຊີໂຕນີ້ ຜູ້ຂ້າມີນີ້ ກໍຂໍໃຫ້ມາສະເໜີຕົວ ເພາະວ່າພວກເຮົາຈະໄດ້ເຊີນຂຶ້ນມາກ່າວອອກຄວາມຄິດຄວາມເຫັນ ໃຫ້ພີ່ນ້ອງເຮົາໄດ້ຊາບນຳກັນ. ຕໍ່ໄປຜູ້ຂ້າຂໍເຊີນທ່ານ ຈານສຸກັນ ສຸຂະວົງ ຜູ້ຕາງໜ້າລັດມິນນິໂຊຕາ. ຂ້າພະເຈົ້າ ໃນນາມ ສຸກັນ ສຸຂະວົງ ມາແຕ່ລັດມິນນິໂຊຕາ ກໍເພື່ອຕາງໜ້າບັນດາພໍ່ແມ່ ແລະ ອ້າຍເອື້ອຍນ້ອງ ພ້ອມດ້ວຍສະມາຊິກຢູ່ໃນມິນນິໂຊຕາ ແລະ ກ່ອນອື່ນ ຂ້າພະເຈົ້າກໍຂໍປະທານໂທດນຳຍາພໍ່ແຜ່ນດິນ ແລະ ຍາພໍ່ປະຊາຊົນດາວລ້ານຊ້າງ ແລະ ກໍພ້ອມດ້ວຍບັນດາພໍ່ແມ່ອ້າຍເອື້ອຍນ້ອງທັງໝົດ ທີ່ມີນາມມາຮ່ວມ ແລະ ຂ້າພະເຈົ້າກໍພູມໃຈຫຼາຍ ທີ່ວ່າທຸກໆປີພວກເຮົາໄດ້ເຫັນໜ້າພ້ອມພຽງກັນ, ທຸກຄົນກໍຍັງມີຊີວິດມາພົບກັນອີກ. ອັນນີ້ກໍເປັນອັນດີອັນທີໜຶ່ງ. ອັນດີອັນທີສອງ ກໍເພາະວ່າພວກເຮົານີ້ມີຄວາມສາມັກຄີ ແລະ ກໍຮັກແພງກັນ, ໄປໃສມາໃສກໍຖາມຂ່າວເອົາຍິນກັນຢູ່ຕະຫຼອດ ແລະ ກໍວັນນີ້ກໍເປັນວັນທີ່ວ່າລຳລຶກຫາວັນກຳເນີດປະຕິວັດ 9860 ຢູ່ທີ່ນະຄອນຫຼວງວຽງຈັນ. ຢູ່ໃນເວລາທີ່ເຮັດປະຕິວັດ ຄົນເປັນແສນໆ ໃຫ້ຄວາມເຄົາລົບ ແລະ ນັບຖືຍາພໍ່ແຜ່ນດິນ ແລະ ຍາພໍ່ປະຊາຊົນດາວລ້ານຊ້າງຂອງພວກເຮົາ ກໍຄືປະທານກອງແລ. ສະນັ້ນ ໃນມາມື້ນີ້ກໍແມ່ນວ່າວັນຄົບຮອບອີກ ພວກເຮົາກໍໄດ້ມາເຕົ້າໂຮມກັນອີກ ພົບໜ້າພໍ້ຕາກັນອີກ. ອັນນີ້ຂ້າພະເຈົ້າກໍຂໍຂອບອົກຂອບໃຈນຳບັນດາພໍ່ແມ່ອ້າຍເອື້ອຍນ້ອງ ແລະ ກໍພ້ອມດ້ວຍທຸກຜູ້ທຸກຄົນ ຢູ່ໃນສາຍເປັນກາງຂອງພວກເຮົານີ້ ແລະ ມາພົບພໍ້ກັນອີກ. ໂອກາດດີທີ່ສຸດ ພວກເຮົາຈະໄດ້ມີໂອກາດມາພົບກັນ ເພາະວ່າປີໜຶ່ງ 12 ເດືອນ ຈະໄດ້ພົບກັນເທື່ອໜຶ່ງ. ກໍຂໍໃຫ້ພວກເຮົາຫັ້ນຕັ້ງອົກຕັ້ງໃຈ ພາກພູມໃຈ ສາມັກຄີ ຮັກແພງ ເຮັດຈັ່ງໃດພວກເຮົາຊິໄດ້ກັບຄືນສູ່ບ້ານເກີດເມືອງນອນເຮົານີ້. ຖ້າວ່າພວກເຮົາທຸກຄົນສາມັກຄີກັນແລ້ວ ແລະ ພາກັນສະຫຼະແລ້ວ ກໍໝາຍຄວາມວ່າແນ່ນອນ 1000% ພວກເຮົາຕ້ອງໄດ້ໄຊຊະນະ. ຖ້າເຮົາບໍ່ມີການສາມັກຄີ ແລະ ພວກເຮົາບໍ່ເສຍສະຫຼະ ແລະ ບໍ່ມີອັນໃດຈະເກີດໄດ້. ນີ້ເປັນຕົ້ນຄືເຮົາເຫັນຜ່ານມາ ຄືພວກເພິ່ນດັ່ງກ່າວເຮັດ ເຮັດອັນນີ້ຂຶ້ນກໍຍຸບ ເຮັດອັນນັ້ນຂຶ້ນກໍຍຸບ. ຄວາມຈິງແລ້ວຂອງພວກເຮົານີ້ແມ່ນກ້າວໜ້າທີ່ສຸດ ແຕ່ພວກເຮົາບໍ່ເວົ້າວ່າກ້າວໜ້າ ກ້າວຫຼັງທີ່ສຸດແມ່ນພວກເຮົາ. ສະນັ້ນຈຶ່ງວ່າ ມື້ນີ້ຫັ້ນຂ້າພະເຈົ້າຂໍຂອບມຸກຂອບໃຈນຳບັນດາພໍ່ແມ່ອ້າຍເອື້ອຍນ້ອງ ແລະກໍພ້ອມດ້ວຍຂໍອວຍໄຊໃຫ້ພອນແກ່ບັນດາພໍ່ແມ່ພີ່ນ້ອງ ພ້ອມດ້ວຍຍາພໍ່ປະທານ ແລະ ຍາພໍ່ປະຊາຊົນອ້າຍດາວລ້ານຊ້າງຂອງພວກເຮົາ ຂໍໃຫ້ມີຄວາມສຸກຄວາມຈະເລີນເລື້ອຍໆ ເລື້ອຍໆເທີ້ນ. ສາທຸ. ຂໍຂອບໃຈທ່ານ ຈາສຸກັນ ສຸຂະວົງ ຜູ້ຕາງໜ້າລັດມິນິໂຊຕາ. ຕໍ່ໄປຜູ້ຂ້າຂໍເຊີນທ່ານ ພອນ ສິດທິພົງ ຜູ້ຕາງໜ້າລັດແຄນຊັສ. ຂໍເຊີນ. ຮັລໂຫຼ ຂໍຮຽນທ່ານປະທານ ປະທານສູງສຸດຂອງພັກດາວລ້ານຊ້າງ, ພໍ່ແມ່ປະຊາຊົນ ແລະ ພໍ່ແມ່ແຜ່ນດິນຂອງພວກເຮົາ. ຂ້າພະເຈົ້າຊຶ່ງມີນາມວ່າ ຄຳພອນ ເລີດທິພົນ ຜູ້ຕາງໜ້າສະມາຊິກ ແລະ ຕາງໜ້າປະຊາຊົນລາວຢູ່ລັດແຄນຊັສ. ສະນັ້ນໃນໂອກາດນີ້ ຂ້າພະເຈົ້າມີຄວາມພາກພູມໃຈ ແລະ ຍິນດີທີ່ສຸດທີ່ໄດ້ມາຮ່ວມງານສະເຫຼີມສະຫຼອງມະຫາປະຕິວັດ 9860 ຂອງພວກເຮົາໃນຄັ້ງນີ້ ຢູ່ໃນໂອກາດນີ້. ສະນັ້ນ ສິ່ງອື່ນໝົດ ຜູ້ຂ້າຂໍສະແດງຄວາມຮັກແພງເຄົາລົບ ແລະ ນັບຖືເພື່ອນພີ່ນ້ອງ ແລະ ສະມາຊິກ ຫຼື ພະນັກງານທີ່ມາຈາກຕ່າງລັດ, ຕ່າງເມືອງ ແລະ ຕ່າງປະເທດ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຫວັງວ່າ ພວກເຮົາຈະມີຄວາມສະໝານສາມັກຄີກັນ ຕໍ່ສູ້ສິ່ງແວດລ້ອມທຸກສິ່ງທຸກຢ່າງຢູ່ໃນງານສະເຫຼີມສະຫຼອງຂອງເຮົາມື້ນີ້. ສະນັ້ນ ນອກນີ້ ຂ້າພະເຈົ້າກໍບໍ່ມີຫຍັງ, ມີແຕ່ຄວາມອວຍໄຊໃຫ້ພອນໃຫ້ເພື່ອນ ແລະ ສະມາຊິກທີ່ເຄົາລົບ ແລະ ຮັກແພງ, ບັນດາພະນັກງານຢູ່ໃນການຈັດຕັ້ງທຸກຂະແໜງການ ຈົ່ງມີສຸຂະພາບເຂັ້ມແຂງ ແລະ ຂໍອວຍໄຊໃຫ້ພອນແດ່ທ່ານປະທານ, ພໍ່ແຜ່ນດິນ ແລະ ພໍ່ປະຊາຊົນຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງ ໝັ້ນຍືນຕະຫຼອດໄປຊົ່ວຟ້າສະຫຼາຍເທີ້ນ. ຂໍຂອບໃຈ. ຂ້າພະເຈົ້າຊື່ ບົວຄຳ ໜໍ່ທອງຄຳ ຕາງໜ້າສະມາຊິກຢູ່ລັດອາຄັນຊໍ ເມືອງຟອດສະມິດ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈທີ່ໄດ້ມີໂອກາດໄດ້ມາຮ່ວມບຸນສະເຫຼີມສະຫຼອງວັນ 9860 ໃນວັນນີ້. ວັນນີ້ເປັນວັນມະຫາປະຕິວັດອັນຍິ່ງໃຫຍ່ ມີຄວາມສຳຄັນ ແລະ ກ້າວໜ້າ ເຮັດໃຫ້ປະຊາຊົນລາວດາວທຸກຊົນຊາດຊົນເຜົ່າໄດ້ຮູ້ຈັກສິດທິຂອງຕົວເອງ ກໍແມ່ນວັນນີ້. ສະນັ້ນ ພວກເຮົາໃນນາມສະມາຊິກ ຄວນຈະປະຕິບັດ ແລະ ນັບຖືວັນນີ້ ໃຫ້ຮູ້ຈັກຄຸນຄ່າ. ແມ້ແຕ່ຕ່າງປະເທດ ເຂົາເຈົ້າກໍຍັງສະໜັບສະໜູນຊົມເຊີຍ ພ້ອມກັນຕົກລົງເຊັນສັນຍາໃຫ້ລາວຢູ່ເປັນກາງ. ອັນນີ້ນີ້ແມ່ນເປັນວັນສຳຄັນທີ່ສຸດ. ພວກເຮົາຄວນຈົດຈຳ ແລະ ບໍ່ໃຫ້ມີວັນຫຼົງລືມໄດ້. ທຸກປີຂ້າພະເຈົ້າແມ່ນໄດ້ສະຫຼະມາ ເພາະວ່າເປັນວັນສຳຄັນ. ຖ້າພວກເຮົາສະມາຊິກບໍ່ຖືວັນດັ່ງກ່າວນີ້ ກໍຢາກຂໍຮຽກຮ້ອງໃຫ້ເອົາໃຈໃສ່ຕື່ມເນາະ. ອັນນີ້ແມ່ນວຽກຂອງພວກເຮົາໂດຍສະເພາະ. ຖ້າພວກເຮົາເປັນເຈົ້າຂອງຮັກ ບໍ່ປະຕິບັດ ຫຼື ບໍ່ຮັກສາໄວ້ ບໍ່ອຸ້ມຊູໄວ້ ອາດຈະຕົກໄປ. ທ້າຍສຸດນີ້ຂໍອວຍພອນໃຫ້ສະມາຊິກເບິດທຸກຄົນ ຈົ່ງມີແຕ່ອາຍຸ ວັນໂນ ສຸຂັງ ພະລັງ. ຂໍຂອບໃຈ. ຂໍຂອບໃຈທ່ານ ບົວຄຳ ໜໍ່ທອງຄຳ ຜູ້ຕາງໜ້າລັດອາເຄນຊໍ. ຕໍ່ໄປຜູ້ຂ້າຢາກປະຊາສຳພັນອີກເທື່ອໜຶ່ງ. ຜູ້ຕາງໜ້າທີ່ຍັງຄ້າງຄານີ້ກໍຄືມາຈາກລັດອາລາບາມາ, ເທນເນຊີ, ນິວຢອກ, ຄອນເນຕິກັດ, ມິຊິແກນ, ເຊົາຄາໂຣໄລນາ ແລະກະແຄນາດາ. ຖ້າວ່າສະມາຊິກເຮົາທ່ານໃດທີ່ຍັງບໍ່ມີຊື່ຢູ່ນີ້ ຫຼືວ່າຍັງບໍ່ເຫັນຜູ້ຕາງໜ້າຂອງທ່ານມາສະເໜີຕົວ ກໍຂໍໃຫ້ສະຫຼະເວລາ ຫຼືວ່າຂໍຄວາມກະລຸນາມາຫາຂ້າພະເຈົ້າ ເພື່ອຈະໄດ້ຈົດຊື່ເຂົ້າໃນບັນຊີ. ຕໍ່ໄປຜູ້ຂ້າຂໍເຊີນທ່ານ ວັນແພງ ໂພທິຈັກ ຜູ້ຕາງໜ້າລັດອາລາບາມາ ອອກມາກ່າວຄຳຖະແຫຼງການ ຫຼືວ່າໃຫ້ຄຳຄິດຄຳເຫັນ. ຂໍເຊີນ. ນ້ອມນະມັດສະການຄູບາອາຈານ ພະສົງສາມະເນນທຸກທ່ານທຸກອົງທີ່ເຄົາລົບ ແລະ ນັບຖື. ຮຽນທ່ານປະທານຂອງແລ ພໍ່ແຜ່ນດິນດາວລ້ານຊ້າງ ທີ່ເຄົາລົບ ແລະ ເທີດທູນ. ຮຽນພໍ່ແມ່ປະຊາຊົນລາວທີ່ເຄົາລົບ ແລະ ນັບຖືທັງຫຼາຍ. ຮຽນທ່ານສະມາຊິກພັກລາວເປັນກາງ ທີ່ມາເຕົ້າໂຮມຢູ່ ນະ ສະຖານທີ່ແຫ່ງນີ້ ທີ່ເຄົາລົບ ແລະ ນັບຖືທັງຫຼາຍ. ຂ້າພະເຈົ້າໃນນາມຊື່ວ່າ ຂວັນແພງ ຮຽງໂພທິຈັກ ມາຈາກລັດອາລາບາມາ ໄດ້ມາຮ່ວມສະເຫຼີມສະຫຼອງວັນມະຫາປະຕິວັດ 9860 ໂດຍການນຳພາຂອງທ່ານປະທານກອງແຫຼ ພໍ່ແຜ່ນດິນດາວລ້ານຊ້າງ ເປັນຜູ້ນຳພາປະຊາຊົນລາວຊາວພຸດທຸກໆທ່ານ ເພື່ອນຳໄປສູ່ຄວາມສັນຕິສຸກ ໂດຍແນວທາງອັນຖືກຕ້ອງ ມີສິນລະທຳ ຊຶ່ງປະຊາຊົນລາວຂອງພວກເຮົາມີຄວາມຈົງຮັກພັກດີຢູ່ແລ້ວ. ແຕ່ນີ້ໄປກໍຂໍຮຽກຮ້ອງຮຽນເຊີນເພື່ອນສະມາຊິກ ມິດສະຫາຍ ລູກຫຼານທຸກໜ້າຖ້ວນຕາ ທຸກເພດທຸກໄວ ທຸກຊັ້ນຄົນ ທຸກຊົນຊັ້ນ ຈົ່ງຫັນໜ້າເຂົ້າມາຮ່ວມໃນເສັ້ນທາງອັນດີມີສິນທຳ ໂດຍການນຳພາຂອງທ່ານປະທານກອງແຫຼຢ່າງສຸດອົກສຸດໃຈ. ຕໍ່ຈາກນີ້ໄປ ຂ້າພະເຈົ້າຂໍນ້ອມຄາລະວະທ່ານປະທານກອງແຫຼ ພໍ່ແຜ່ນດິນດາວລ້ານຊ້າງ ຂໍນ້ອມຄວາມເຄົາລົບນັບຖືຄູບາອາຈານ ພະສົງສາມະເນນ ສະແດງຄວາມຮັກແພງ ແລະ ນັບຖືເພື່ອນສະໜິດ ມິດສະຫາຍ ແລະ ລູກຫຼານທຸກຄົນ ຈົ່ງຢູ່ເຢັນເປັນສຸກ. ຂໍອາລາທະນາຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສີອະລິຍະເມດໄຕໂຍ ໂພທິສັດໂຕອົງລ້ຳເລີດ ອົງປະເສີດແຫ່ງໂລກາທາດໃນໂລກຈັກກະວານເຈົ້າ ຈົ່ງສະເດັດລົງມາປົກປ້ອງຄຸ້ມຄອງ ຂໍໃຫ້ປະຊາຊົນລາວຂອງພວກເຮົາ ຈົ່ງຢູ່ເຢັນເປັນສຸກທຸກທົ່ວໜ້າເທີນ. ຂໍຂອບໃຈຜູ້ຕາງໜ້າລັດອາລາບາມາ ທ່ານ ວັນແພງ ໂພທິຈັກ. ຕໍ່ໄປພວກຂ້າຂໍເຊີນທ່ານ ບຸນທັນ ພັນທະວົງ ຜູ້ຕາງໜ້າລັດເທນເນສຊີ ມາກ່າວຄຳອອກຄວາມຄິດຄວາມເຫັນ. ຂໍເຊີນ. ຄົນດາວລ້ານຊ້າງທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານຜູ້ຕາງໜ້າພາຍໃນ ແລະ ທ່ານຜູ້ຕາງໜ້າຂະແໜງວຽກງານຕ່າງໆ ທີ່ເຄົາລົບ ແລະ ນັບຖື, ນັບຖື ແລະ ຮັກແພງເພື່ອນສະມາຊິກ ພລກ ດາວລ້ານຊ້າງ ທຸກໆທ່ານ ຕະຫຼອດທັງຄອບຄົວ. ຂ້າພະເຈົ້າພ້ອມດ້ວຍຄະນະ ພລກ ເມືອງແນຊວິລ ລັດເທນເນສຊີ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ມີໂອກາດມາຮ່ວມງານສະເຫຼີມສະຫຼອງວັນມະຫາປະຕິວັດອັນຍິ່ງໃຫຍ່ສົບປີ 1997 ນີ້. ພວກຂ້າພະເຈົ້າຮູ້ສຶກດີໃຈ ແລະ ດີໃຈທີ່ສຸດທີ່ໄດ້ມາພົບພໍ້ເພື່ອນຮ່ວມວຽກງານຢ່າງມາກໜ້າຫຼາຍຕາ. ຂ້າພະເຈົ້າມີຄວາມໝັ້ນໃຈວ່າ ທີ່ມີໜ້າຢູ່ທີ່ນີ້ ຫຼື ຕິດທຸລະວຽກງານ ບໍ່ມີຄວາມສາມາດມາຮ່ວມທີ່ນີ້ໄດ້ກໍຕາມ, ແຕ່ຂ້າພະເຈົ້າເຊື່ອໝັ້ນວ່າ ພວກເຮົາທັງໝົດທຸກໆທ່ານຈະກອດຄໍກັນ, ສາມັກຄີກັນ, ຈັບມືກັນ, ຊື່ສັດຕໍ່ໜ້າທີ່ ປະຕິບັດວຽກງານອັນສຳຄັນລ້ຳຄ່າຂອງທ່ານປະທານ ກໍຄືຊາດປະຊາຊົນດາວລ້ານຊ້າງມອບໝາຍໃຫ້. ທ້າຍສຸດນີ້, ຂ້າພະເຈົ້າພ້ອມຄະນະ ແລະ ສະມາຊິກໜ່ວຍ ພລກ ເມືອງແນຊວິລ ລັດເທນເນສຊີ ຂໍວິງວອນເອົາສິ່ງສັກສິດໃນມະຫາຈັກກະວານ ຈົ່ງໄດ້ມາຄຸ້ມຄອງປົກປັກຮັກສາ ໃຫ້ສຸຂະພາບເຂັ້ມແຂງ ແລະ ຂ້າພະເຈົ້າຂໍເຊື່ອແນ່ວ່າ ໄຊຊະນະຈະຕ້ອງຕົກເປັນຂອງພວກເຮົາ ຂອງພວກດາວລ້ານຊ້າງຢ່າງບໍ່ຕ້ອງສົງໄສ. ຂໍຂອບໃຈ. ອບໃຈທ່ານ ບຸນທັນ ຄັນທະວົງ ຜູ້ຕາງໜ້າລັດເທນເນຊີ. ຕໍ່ໄປພວກຂ້າຂໍເຊີນທ່ານ ຄຳຟອນ ປະດິດສອນ ຜູ້ຕາງໜ້າລັດນິວຢອກ.